ກ້ຽງ ບຸນມີໄຊ ອາຍຸ 22 ປີ ສັດສ່ວນ 32 24 33 ສູງ 160 ນ້ຳໜັກ 44 ຢູ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ປັດຈຸບັນສຶກສາຢູ່ທີ່ສະຖາບັນລັດຕະນະ ປີທີ 3 ສາຂາການຕະຫຼາດ. ໂຕແທນຊົນເຜົ່າໄຕແດງ. ຊົນເຜົ່າໄຕແດງເປັນຊົນເຜົ່າໜຶ່ງທີ່ມີຄວາມເປັນເອກະລັກ, ບໍ່ວ່າຈະເປັນພາສາ, ການແຕ່ງກາຍ, ວັດທະນະທຳປະເພນີ. ໄຕແດງມີຄວາມເຊື່ອເຄົາລົບບູຊາຜູ້ເປັນບັນພະບຸລຸດ, ພ້ອມທັງມີພິທີທີ່ສຳຄັນຄື ບຸນກິນເຂົ້າແຮກກັບບຸນກິນເຕດ ຫຼືວ່າບຸນກິນເສດ, ເຊິ່ງເປັນງານບຸນປະຈຳປີ. ພ້ອມທັງມີສິລະປະ ແລະ ການແຂ່ງຂັນກິລາພື້ນເມືອງທີ່ມີຄວາມເປັນເອກະລັກກໍຄື ບົດຂັບລຳ, ການຕໍ່ແຫຼ້, ການຕີໝາກຂ່າງທີ່ສືບທອດກັນມາ. ນ້ອງເອງພູມໃຈໃນຄວາມເປັນໄຕແດງ ແລະ ຢາກໃຫ້ຄົນທຸກຄົນໄດ້ເຫັນເຖິງຄຸນຄ່າ ແລະ ວັດທະນະທຳທີ່ຄວນອະນຸລັກຮັກສາໄວ້. ໂອກາດເປັນສິ່ງທີ່ມີຄ່າ ແລະ ສຳຄັນຫຼາຍ. ເງິນສາມາດຊື້ສິ່ງຂອງໄດ້, ແຕ່ໂອກາດສາມາດປ່ຽນແປງຊີວິດຄົນຄົນໜຶ່ງໄດ້. ແລະ ນ້ອງຄິດວ່າທຸກຄົນຄວນຈະໄດ້ຮັບໂອກາດ ໂດຍບໍ່ແບ່ງແຍກຊົນຊາດ ຫຼືວ່າຊົນເຜົ່າໃດ. ນຳສະເໜີຊຸດຊົນເຜົ່າໄຕແດງ.